ພີ່ນ້ອງ ກະລອກກິນພີ່ນ້ອງ. ແບບນີ້ລະກະລອກກິນເນາະພີ່ນ້ອງ. ໂຕນີ້ເປັນໂຕທີສາມພີ່ນ້ອງ. ໃສ່ກັນກ່ອນ. ພີ່ນ້ອງ ຖ້າວ່າເປັນສີເຫຼືອງແບບນີ້ມັນຈະສຸກດີແລ້ວ ເປັນແບບນີ້ແລ້ວ. ສະບາຍດີເດີພີ່ນ້ອງເດີ. ມື້ນີ້ເຂົ້າປ່າເນາະ ແຕ່ມາເຖິງຈຸດນີ້ແລ້ວ ຝົນຕົກພີ່ນ້ອງ. ຝົນຕົກເນາະ. ເຮົາຊິໄປເບິ່ງວ່າກະລອກຊິກິນມະກໍພີ່ນ້ອງ. ຍາມນີ້ມະກໍມັນສຸກແລ້ວ ແລ້ວກໍເຮົາຊິໄປເກັບອັນນ່າ ໝາກໄຟພີ່ນ້ອງ ໝາກໄຟປ່າ. ແຕ່ມື້ນີ້ຝົນຕົກພີ່ນ້ອງ. ຝົນຕົກ. ກໍຊິຢຸດພັກຢູ່ນີ້ແປັບໜຶ່ງກ່ອນ ເພາະວ່າຝົນຕົກແລ້ວ. ພີ່ນ້ອງ ຖ້າວ່າເຮົາເຂົ້າປ່າຝົນຕົກແບບນີ້ ເຮົາບໍ່ໄດ້ເອົາຜ້າໃບມາ ແລ້ວກໍເຮົາກໍເບິ່ງທີ່ມັນມີອັນນ່າ ໃບໄມ້ແບບນີ້ ມັນມີໃບໄມ້ແບບນີ້ ແລ້ວເຮົາກໍຢູ່ຂ້າງຫຼັງນີ້ ຝົນຈະບໍ່ຄ່ອຍຖືກປານໃດພີ່ນ້ອງ ມັນຈຶ່ງບໍ່ປຽກພີ່ນ້ອງ. ເຮົາກໍພັກຜ່ອນຢູ່ນີ້ແປັບໜຶ່ງ ໃຫ້ຝົນຢຸດເຊົາກ່ອນ. ເບິ່ງຂ້າງບົນນີ້ ຂ້າງບົນນີ້ຈະມີໃບໄມ້ເຕັມເລີຍພີ່ນ້ອງ. ແລ້ວເວລາເຮົາຝົນຕົກ ເຮົາຈະບໍ່ປຽກນະພີ່ນ້ອງ. ຍາມນີ້ເຂົ້າປ່າລຳບາກພີ່ນ້ອງ. ຖ້າວ່າເຮົາໃສ່ເກີບແບບນີ້ພີ່ນ້ອງ ຫຼືວ່າໃສ່ລອງເທົ້າແບບນີ້ ຖ້າວ່າເຮົາຢຽບຫີນນີ້ມັນຈະລື່ນພີ່ນ້ອງ ກໍຕ້ອງລະວັງພີ່ນ້ອງ. ເພາະວ່າຊ່ວງນີ້ເຂົ້າປ່ານີ້ມີແຕ່ຝົນພີ່ນ້ອງ. ພີ່ນ້ອງ ກະລອກກິນພີ່ນ້ອງ. ແບບນີ້ລະກະລອກກິນເນາະພີ່ນ້ອງ. ຍາມນີ້ເຮົາເລາະຍິງຜົນລະໄມ້ ໂຕນີ້ມັນກະລອກກິນ ໂຕນີ້ກິນກໍໄດ້ ກະລອກກິນສຸດໆເລີຍພີ່ນ້ອງ. ທີນີ້ກິນເຕັມໄປໝົດພີ່ນ້ອງ. ທີນີ້ເຮົາກໍສາມາດກິນໄດ້ຄືກັນ. ລົດຊາດມັນຈະຫວານພີ່ນ້ອງ. ມັນຈະຄ້າຍໆຄືນະ ລຳໄຍພີ່ນ້ອງ ມັນຈະຫວານພີ່ນ້ອງ. ປ້າ ເທື່ອນີ້ກິນພີ່ນ້ອງ. ປ້າ ມັນກິນພີ່ນ້ອງ. ໂອ້ ໂຕແກ້ງກໍກິນຄືກັນພີ່ນ້ອງ. ແກ້ງກໍມາກິນຄືກັນເດ້ ໂຕນີ້. ຕົ້ນໄມ້ຈະເປັນໂຕນີ້ພີ່ນ້ອງ. ໂຕນີ້ ເຮົາຊິຂຶ້ນໄປຂ້າງເທິງ ຂ້າງບົນພີ່ນ້ອງ. ເຮົາຊິນັ່ງພຸ້ນ ເພາະວ່າດຽວນີ້ກະລອກຍັງບໍ່ທັນມາເທື່ອພີ່ນ້ອງ. ແຕ່ວ່າກິນແບບນີ້ປະມານ 10 ປາຍໂຕພີ່ນ້ອງ. ເປັນກະລອກທ້ອງແດງໂຕໃຫຍ່ເນາະ. ກິນແບບນີ້ກໍປະມານ 10 ປາຍໂຕນັ້ນແຫຼະ. ເຮົາຊິຂຶ້ນໄປຂ້າງບົນກ່ອນ. ພີ່ນ້ອງ ທີນີ້ຍັງ 12 ໂມງ ກະລອກຍັງບໍ່ທັນມາພີ່ນ້ອງ. ກະລອກຈະມາໃນຕອນປະມານ 5 ໂມງແລງພີ່ນ້ອງເນາະ ກະລອກຈຶ່ງມາພີ່ນ້ອງ. ແມ່ແທ້ເຮົາມາເຮັດອັນນ່າ ພື້ນທີ່ເຮັດຊຸມນະພີ່ນ້ອງ ຖ້າແລ້ວກໍເຮົາໄປເລາະ ໄປເກັບມາໝາກໄຟກ່ອນ ມືດປະມານ 5-6 ໂມງເຮົາກໍຊິມາຍາມພີ່ນ້ອງ. ຍາມນີ້ມີຍຸງຫຼາຍພີ່ນ້ອງ. ນີ້ຈະເປັນໂຕນີ້ ຕົ້ນໄມ້ທີ່ກະລອກກິນພີ່ນ້ອງ. ມັນໜ້າຈະມາແຖວນີ້ມາ ເພາະວ່າແຖວນີ້ມັນມີເຖົາວັນເຍອະພີ່ນ້ອງ. ມັນຈະມີສອງບ່ອນມາ ບ່ອນໜຶ່ງຈະເປັນບ່ອນນີ້ມັນມາ ບ່ອນທີສອງນີ້ມັນຈະມາຕາມໄມ້ໄຜ່ໂຕນີ້ ໄມ້ໄຜ່ສູງໂຕນີ້ພີ່ນ້ອງ. ໂຕນີ້ແກ້ງ ໂຕແກ້ງກໍກິນພີ່ນ້ອງ ແຕ່ມັນບໍ່ຄ່ອຍກິນປານໃດ ດົນໆມັນກໍມາເທື່ອໜຶ່ງພີ່ນ້ອງ. ແຕ່ກະລອກນີ້ກໍປະມານ 10 ປາຍໂຕແຫຼະ ກິນຫຼາຍພີ່ນ້ອງ. ບາງທີມັນໜ້າຈະກິນພີ່ນ້ອງ. ມີແຕ່ເຮົາໄປເລາະແປັບໜຶ່ງ ເຮົາຊິມາຍາມເບິ່ງ ຊິມາພົກອີງເບິ່ງພີ່ນ້ອງ. ໂອ້ຍ ພີ່ນ້ອງ ເຂົ້ານີ້ມັນຈະສຸກແລ້ວ ໜ້າຈະສຸກແລ້ວ. ມັນສຸກແລ້ວພີ່ນ້ອງ. ຄັ້ງນີ້ມັນຈະສຸກແລ້ວພີ່ນ້ອງ. ຖ້າວ່າເປັນສີເຫຼືອງແບບນີ້ມັນຈະສຸກ ສຸກດີແລ້ວ. ໂຕນີ້ຂ້າພະເຈົ້າໄປເອົາຢູ່ຟາກພຸ້ນມາພີ່ນ້ອງ. ໂຕນີ້ຍັງບໍ່ທັນສຸກປານໃດ ປະມານອາທິດປາຍພີ່ນ້ອງ ປະມານໜຶ່ງອາທິດມັນຈຶ່ງສຸກເນາະ. ສັງເກດເບິ່ງໂຕນີ້ ສີມັນຈະປ່ຽນເນາະ ມັນຈະກາຍເປັນສີເຫຼືອງແລ້ວ ເປືອກຂອງມັນພີ່ນ້ອງ. ແລ້ວກໍຂ້າງໃນມັນຈະໜຽວໆແລ້ວພີ່ນ້ອງ ເປັນແບບນີ້ແລ້ວ. ນີ້ ມັນຈະໜຽວແບບນີ້ແລ້ວ ເວລາກິນມັນຈະແຊບນະພີ່ນ້ອງ. ໂຕນີ້ມັນຈະຫວານ. ໂຕນີ້ມັນຈະຫວານທີ່ສຸດພີ່ນ້ອງ. ມັນຈະຫວານກວ່ານະ ໂຕນີ້ຫຼາຍເທົ່າ ສອງເທົ່າ ສາມເທົ່າເບິ່ງ. ໂຕນັ້ນຍັງຂຽວນະພີ່ນ້ອງ ແຕ່ໂຕນີ້ເຫຼືອງແລ້ວ. ແຕ່ໂຕນີ້ມັນສຸກດີແລ້ວໂຕນີ້. ແຕ່ໝາກໄຟໂຕນີ້ ຖ້າວ່າເຮົາກິນເຍອະ ເຮົາກິນເຂົ້າຈະບໍ່ແຊບພີ່ນ້ອງ. ເຮົາຊິອັນນັ້ນ ເອົາໂຕນີ້ໄປໃຫ້ລູກເມຍໄດ້ກິນນະພີ່ນ້ອງ. ແລ້ວກໍເຮົາຊິລົງໃຕ້ພຸ້ນ ເຮົາກໍຊິໄປເບິ່ງຍິງອັນນ່າ ກະລອກກິນໝາກກໍພີ່ນ້ອງ. ເພາະວ່າດຽວນີ້ກໍ 2 ໂມງເຄິ່ງແລ້ວ ເຮົາຊິເດີນໂຕນີ້ໄປ 30 ນາທີ ແລ້ວກໍຮອດ ແລ້ວກໍກະລອກໜ້າຈະມາແລ້ວພີ່ນ້ອງ. ພີ່ນ້ອງ ມີເຖິງແລ້ວ ກະລອກກິນແລ້ວພີ່ນ້ອງ. ມີໂຕໜຶ່ງຂຶ້ນໄປກິນແລ້ວພີ່ນ້ອງ ເປັນກະລອກທອງແດງພີ່ນ້ອງ. ມີໂຕໜຶ່ງມັນຂຶ້ນໄປກິນແລ້ວພີ່ນ້ອງ. ເທື່ອໜຶ່ງລະ ເປັນກະລອກ. ໄດ້ເທື່ອໜຶ່ງລະ. ຂ້າພະເຈົ້າຍິງຕົວໜຶ່ງຕົກທາງນັ້ນລະ ຊິໄປເກັບເບິ່ງເນາະ. ດຽວນີ້ກໍໃກ້ຈະມືດແລ້ວພີ່ນ້ອງ. ນີ້ ຕົວນີ້ເປັນໂຕທີສາມພີ່ນ້ອງ. ໄດ້ສາມໂຕພີ່ນ້ອງ ສາມໂຕກໍພໍກິນແລ້ວ. ດຽວນີ້ກະລອກກໍຍັງມາພີ່ນ້ອງເນາະ ແຕ່ມັນໃກ້ມືດແລ້ວ ເຮົາຊິເມືອບ້ານແລ້ວພີ່ນ້ອງ. ພີ່ນ້ອງ ໃກ້ຈະມືດແລ້ວ. ໃສ່ກິນກ່ອນ. ໄດ້ສາມໂຕ. ດຽວນີ້ໃກ້ຈະມືດແລ້ວພີ່ນ້ອງເອີຍ ຊິເມືອບ້ານແລ້ວພີ່ນ້ອງ. ນີ້ ພື້ນທີ່ນີ້ພີ່ນ້ອງ ດຽວນີ້ກະລອກກໍຍັງມາພີ່ນ້ອງເນາະ ແຕ່ມັນໄກ ຂ້າພະເຈົ້າກໍເລີຍຈຶ່ງໄດ້ກັບບ້ານພີ່ນ້ອງ. ໄດ້ສາມໂຕກໍພໍກິນລະ. ໂຕໜຶ່ງຂ້າພະເຈົ້າຍິງຕົກຢູ່ພຸ້ນເນາະ ແຕ່ບໍ່ຮູ້ວ່າມັນກໍຊິໄດ້ຫຼືບໍ່ໄດ້ ເຮົາຊິລົງໄປເບິ່ງ ຖ້າວ່າບໍ່ໄດ້ເຮົາກໍຊິເມືອບ້ານພີ່ນ້ອງ ເພາະວ່າຍິງນັດໜຶ່ງຕົກຢູ່ນັ້ນ ແຕ່ເລາະບໍ່ເຫັນພີ່ນ້ອງ. ຊິເມືອບ້ານກ່ອນ. 6 ໂມງເຄິ່ງແລ້ວດຽວນີ້. ໂອ້ຍ ພີ່ນ້ອງເອີຍ ມາຈົນມືດເລີຍ. ປູນ້ອຍ. ຊິເມືອບ້ານແລ້ວພີ່ນ້ອງ ໄດ້ນະ ໄດ້ສາມໂຕກໍພໍກິນລະ. ກ່ອນຊິເຖິງຈຸດນີ້ກໍບໍ່ແມ່ນເລື່ອງງ່າຍພີ່ນ້ອງ. ດຽວນີ້ຍັງບໍ່ທັນມືດ ແຕ່ກ້ອງມັນຖ່າຍບໍ່ຄ່ອຍຊັດເທົ່າໃດ.